ຈັກແມ່ນສາດພີ່ນ້ອງ ຝຣັ່ງບໍ່ເຄີຍເຫັນເລົ້າເຂົ້າ ຝຣັ່ງບໍ່ເຄີຍເຫັນຄອກໝູເນາະ. ບ້ານເຮົາແທ້ເຫັນຕະຫຼອດເນາະ ແຕ່ວ່າໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີລົດເນາະ ບໍ່ມີໂຊຊຽວມີເດຍ ບໍ່ມີສັນຍານໂທລະສັບຫຍັງເລີຍເນາະ. ຜູ້ຄົນດຳລົງຊີວິດລຽບແຄມແມ່ນ້ຳຂອງພີ່ນ້ອງເນາະ. ບໍ່ໜ້າເຊື່ອວ່າເມືອງລາວກໍຍັງຊິມີແບບນີ້ພີ່ນ້ອງເນາະ. ເປັນໝູ່ບ້ານທີ່ບໍ່ມີໄຟຟ້າເນາະ ດຳລົງຊີວິດດ້ວຍ ຄ້າຍໆກັບບ້ານບ່າວສະຈຶ່ງເມື່ອປະມານ 30 ກວ່າປີກ່ອນ ຖືວ່າຫາເບິ່ງໄດ້ຍາກ. ອັນນີ້ກໍຄືຄອກໝູຊາວບ້ານພີ່ນ້ອງ. ສະບາຍດີ. ການດຳລົງຊີວິດແບບລຽບງ່າຍພີ່ນ້ອງເນາະ ປາສະຈາກສື່ໂຊຊຽວມີເດຍຫຍັງຕ່າງໆ ວິຖີຊີວິດຍັງຄົງດັ້ງເດີມເລີຍເນາະ. ເຮັດໃຫ້ບ່າວສະຈຶ່ງຄິດຮອດອະດີດພີ່ນ້ອງ ເມື່ອສະໄໝ 30 ປີກ່ອນເນາະ. ໝາກໄມ້ກໍບໍ່ຕ້ອງຊື້ ມີໝາກພ້າວ ມີໝາກຂາມເນາະ. ເພິ່ນອອນຊອນຂະໜາດຝຣັ່ງ. ນະ ຜູ້ນັ້ນເພິ່ນໄປສ່ອງເບິ່ງໝູ. ສຳລັບຄລິບນີ້ ບ່າວສະຈຶ່ງກໍຊິມີແຕ່ເທົ່ານີ້ເນາະພີ່ນ້ອງເນາະ. ຢູ່ດີມີແຮງ ພົບກັນຄລິບຕໍ່ໄປ.